ສາສະໜາ ແລະ ຄຳສອນບໍ່ເຄີຍເສື່ອມໄປຈາກໂລກ, ແຕ່ມັນກຳລັງຄ່ອຍໆເສື່ອມໄປຈາກໃຈຂອງຜູ້ຄົນ. ໄພອັນຕະລາຍທີ່ຊາວພຸດຫຼາຍໆຄົນຍັງບໍ່ຮູ້ໂຕ. ຄົນຍຸກໃໝ່ກຳລັງເລີ່ມຫ່າງໄກຄຳສອນຂອງພະສຳມາສຳພຸດທະເຈົ້າ, ທີ່ເປັນຄຳສອນແຫ່ງຄວາມຈິງ ແລະ ເປັນສິນລະທຳອັນດີງາມ, ເຮັດໃຫ້ຜູ້ຄົນໃຊ້ຊີວິດຢ່າງຖືກຕ້ອງ, ບໍ່ເອົາປຽບ, ບໍ່ບຽດບຽນກັນ ແລະ ມີຄວາມເມດຕາສະໝານລະສານເຊິ່ງກັນແລະກັນ. ການເຂົ້າວັດ, ຟັງທຳ ແລະ ປະພຶດປະຕິບັດທຳ ຍັງເປັນການຍືດອາຍຸພະພຸດທະສາສະໜາໃຫ້ຍືນຍາວໃນຍຸກຂອງພວກເຮົາ. ຖ້າຊາວພຸດບໍ່ມີນ້ຳໃຈເປັນໜຶ່ງດຽວກັນ, ໄພສາສະໜາກໍຈະເຂົ້າມາລຸກລ້ຳຢ່າງງ່າຍດາຍ. ນີ້ຄືສາເຫດທີ່ພວກເຮົາຕ້ອງຮ່ວມໃຈກັນປົກປ້ອງ ແລະ ຟື້ນຟູພະສາສະໜາ. ຢ່າປ່ອຍໃຫ້ຮີດຄອງປະເພນີອັນດີງາມຕ້ອງສູນຫາຍໄປ. ຢ່າປ່ອຍໃຫ້ວັດທະນະທຳໃໝ່ທີ່ກໍ່ໃຫ້ເກີດຄວາມເສື່ອມທາງໃຈເຂົ້າມາທົດແທນ, ເພາະມັນຈະສົ່ງຜົນໃຫ້ສັງຄົມ ແລະ ຄົນຍຸກໃໝ່, ຈົນມາເຖິງໄພໃນອະນາຄົດທີ່ຈະເກີດຂຶ້ນກັບຄົນລຸ້ນຕໍ່ໆໄປໃນອະນາຄົດ. ໃນຖານະຊາວພຸດທີ່ບໍ່ໄດ້ເປັນພຽງພຸດແຕ່ໃນນາມ, ຈະບໍ່ຍອມໃຫ້ສາສະໜາພຸດເສື່ອມໄປໃນຂະນະທີ່ເຮົາຍັງມີຊີວິດຢູ່. ລະດູການນີ້ກໍເປັນລະດູການທອດກະຖິນ, ເປັນວັນສຳຄັນໃນທາງພະພຸດທະສາສະໜາ ແລະ ເປັນການສືບທອດອາຍຸຂອງພຸດທະສາສະໜາເຊັ່ນກັນ. ຍັງເປັນການລວມໃຈຊາວພຸດ ເຮັດໃຫ້ສາສະໜາພຸດເຮົາເຂັ້ມແຂງ, ອີກທັງຍັງເປັນຄວາມສາມັກຄີ ຮ່ວມແຮງຮ່ວມໃຈ, ເກີດການແບ່ງປັນເຊິ່ງກັນແລະກັນ. ການທອດກະຖິນຖືວ່າເປັນມະຫາກາລະທານ, ເປັນການໃຫ້ທານສູງສຸດ ທີ່ປີໜຶ່ງຈັດຂຶ້ນໄດ້ພຽງໜຶ່ງຄັ້ງ. ຫຼັກສຳຄັນກໍເພື່ອທະນຸບຳລຸງສາສະໜາ, ຊ່ວຍແບ່ງເບົາຄ່າໃຊ້ຈ່າຍຂອງວັດ ທີ່ຈະຊ່ວຍໃຫ້ວັດນັ້ນຢືນຢັດຢູ່ໄດ້. ພະສົງຜູ້ທີ່ເພິ່ນປະຕິບັດດີປະຕິບັດຊອບ, ສຶກສາທຳມະວິໄນກໍຢູ່ໄດ້, ເພາະທຸກຢ່າງລ້ວນແຕ່ມີຄ່າໃຊ້ຈ່າຍທີ່ຈຳເປັນ. ຫາກຂາດແຮງສັດທາ, ສາສະໜາເຮົາກໍສັ່ນຄອນເຊັ່ນກັນ. ໜ້າທີ່ຂອງຊາວພຸດນອກຈາກສຶກສາທຳມະ ແລະ ນຳມາປະພຶດປະຕິບັດທຳ, ກໍ່ເກີດຜົນ ແລະ ນຳມາເຜີຍແຜ່, ພ້ອມຍັງຕ້ອງປົກປ້ອງ, ປົກປັກຮັກສາພະພຸດທະສາສະໜາໃຫ້ຍືນຍາວ. ແລະ ນີ້ມັນກໍຄືໜ້າທີ່ຂອງຊາວພຸດທຸກຄົນ. ຖ້າພວກເຮົາບໍ່ເຮັດ, ໃຜຈະເຮັດ? ຖ້າພວກເຮົາບໍ່ນຳ, ໃຜຈະຕາມ? ຖ້າເຮົາບໍ່ເປັນຕົ້ນບຸນຕົ້ນແບບ, ເຮົາຈະບອກຄົນລຸ້ນຕໍ່ໆໄປໄດ້ແນວໃດ? ຜູ້ຄົນທົ່ວໂລກຍັງຂາດແສງສະຫວ່າງ, ຍັງຂາດຜູ້ນຳຄວາມດີ, ຜູ້ນຳທີ່ຈະພາເຂົາໄປພົບທີ່ເພິ່ງທີ່ລະລຶກອັນສູງສຸດ ຄືພະລັດຕະນະໄຕ ແລະ ຄຳສອນຂອງພະສຳມາສຳພຸດທະເຈົ້າ. ການທອດກະຖິນໃນຄັ້ງນີ້ກໍເປັນມະຫາກາລະທານ. ເຮົາເປັນເຈົ້າຂອງບຸນກໍມີສ່ວນໃນການສືບທອດອາຍຸພະສາສະໜາ, ບໍ່ວ່າເກີດພົບໃດຊາດໃດກໍຈະເຮັດໃຫ້ອາຍຸໄຂເຮົາຍືນຍາວ, ເກີດໃນບໍວອນພະພຸດທະສາສະໜາ, ໄດ້ເຂົ້າເຖິງຖານະອັນປະເສີດ, ຜູ້ເລີດດ້ວຍຮູບສົມບັດ, ຊັບສົມບັດ, ຄຸນນະສົມບັດ, ຕະຫຼອດຈົນບໍລິວານສົມບັດ, ລາບຍົດ, ສັນເສີນສຸກ ແລະ ມັກຜົນນິບພານ. ໃນຂະນະທີ່ຄົນອື່ນສັ່ນຄອນ, ເຮົາມາປ່ຽນວິກິດໃຫ້ເປັນໂອກາດ. ໃຜບໍ່ເຮັດ, ເຮົາເຮັດ. ສິ່ງໃດທີ່ມັນດີ, ເກັບແຕ້ມໄປເລື້ອຍໆ. ເພາະຊັບທີ່ເຮົາຫາມາໄດ້ໃນໂລກໃບນີ້, ແມ້ຈະຫາມາເມື່ອຍຍາກສ່ຳໃດກໍຕາມ, ສຸດທ້າຍເຮົາກໍເອົາໄປນຳບໍ່ໄດ້. ຖ້າເຮົາບໍ່ປ່ຽນມາເປັນບຸນ, ເອົາມາສ້າງປະໂຫຍດໃຫ້ກັບໂລກໃບນີ້ ແລະ ບຸນທີ່ໄດ້ຫຼາຍທີ່ສຸດ ຄືການທຳບຸນກັບຜູ້ມີສິນ, ທຳບຸນໃນບຸນຍາເຂດ, ທຳບຸນໃຫ້ຖືກເນື້ອໜ້າບຸນ, ເຮັດຢ່າງເຕັມທີ່, ເຕັມໃຈ ແລະ ປຶ້ມໃນຜົນແຫ່ງບຸນ, ປຶ້ມທີ່ຊັບນັ້ນຈະເອົາໄປກໍ່ປະໂຫຍດໃຫ້ກັບຄົນໝູ່ມາກ, ໂດຍສະເພາະປ່ຽນຈາກຄົນທີ່ທຸສິນ ເປັນຄົນມີສິນ, ປ່ຽນຈາກຄົນທີ່ບໍ່ຮູ້ ເປັນຄົນທີ່ຕື່ນເລື່ອງສິນລະທຳ, ເກີດຫິລິໂອດຕະປະ, ມີຄວາມຢ້ານກົວລະອາຍຕໍ່ບາບ. ຖ້າໂຕເຮົາ ແລະ ຊັບທີ່ເຮົາຫາໄດ້ກໍ່ປະໂຫຍດໄດ້ແບບນີ້ແລ້ວ, ມັນກໍຄຸ້ມຄ່າກັບການນຳຊັບໃຫ້ກໍ່ປະໂຫຍດສູງສຸດໃນຊີວິດ. ຂໍຮຽນເຊີນທຸກຄົນໄດ້ມີໂອກາດທອດກະຖິນແຕ່ລະວັດ ຫຼື ວັດໃກ້ບ້ານ, ວັດໃດທີ່ຂາດສັດທາ ແລະ ບໍ່ມີເຈົ້າພາບ, ໃຫ້ຄິດວ່າເປັນໂອກາດເກັບແຕ້ມຂອງເຮົາໄປ. ເຮັດຄວາມດີບໍ່ມີຄຳວ່າສູນ, ມີແຕ່ກຳໄລ, ແຕ່ເຮັດສິ່ງບໍ່ດີມັນຂາດທຶນ. ປີນີ້ຊາກໍມີໂອກາດໄດ້ເປັນເຈົ້າພາບຫຼາຍໆວັດທີ່ທອດກະຖິນ, ທັງວັດລາວ ແລະ ກໍວັດໄທ. ແລະ ກໍຂໍຖືໂອກາດນີ້ມາບອກບຸນແຕ່ລະຄົນ ເພື່ອເປັນສະພານບຸນ, ຈະຮ່ວມເດີນທາງໄປທອດກະຖິນຮ່ວມກັນກໍໄດ້ ຫຼື ຈະຝາກປັດໄຈໄປຮ່ວມທານກໍໄດ້. ປົກກະຕິຊາຈະບອກບຸນແບບນີ້ທຸກປີຢູ່ແລ້ວ. ເຂົາວ່າການບອກບຸນເປັນການຕາມຫາເຈົ້າຂອງບຸນ, ເປັນການມອບບຸນໃຫ້ກັບຄົນອື່ນ. ຖ້າເຮົາບໍ່ບອກບຸນ, ເຂົາກໍບໍ່ຮູ້ຈັກທຳທານ, ບໍ່ຮູ້ຈັກການເສຍສະຫຼະ ຫຼື ການແບ່ງປັນ. ການທີ່ມີກັນລະຍານະມິດມາບອກບຸນເຮົາ, ແປວ່າເຂົາເອົາບຸນມາໃຫ້, ໃຫ້ເຮົາມີໂອກາດໄດ້ສ້າງທານບາລະມີ, ປ່ຽນຊັບຫຍາບເປັນຊັບລະອຽດ. ນຳຊັບທີ່ຫາມາໄດ້ ປ່ຽນເປັນອະລິຍະຊັບ ໃຫ້ມັນຕິດໂຕໄປຂ້າມພົບຂ້າມຊາດ. ບຸນແມ້ທຳບໍ່ຄາດຫວັງ, ແຕ່ບຸນນັ້ນກໍສົ່ງຜົນ ແລະ ຍັງເປັນການເປີດຊ່ອງໃຫ້ບຸນເກົ່າເຮົາໄດ້ໂອກາດສົ່ງຜົນ. ທຸກຄັ້ງທີ່ຕັດໃຈທຳບຸນ, ໃຫ້ຮູ້ວ່າເຮົາກຳລັງສ້າງທານບາລະມີ ແລະ ໃຫ້ປຶ້ມປີຕິໃນຜົນແຫ່ງທານ, ໃນປະໂຫຍດທີ່ຈະເກີດຂຶ້ນໃນທາງໂລກ ແລະ ທາງທຳ. ເລື່ອງຂຸ່ນມົວ, ເລື່ອງໃດທີ່ບໍ່ສະບາຍໃຈ, ປັດອອກໄປກ່ອນ. ໃຫ້ໂອກາດໃຈໄດ້ເປັນກຸສົນ, ໃຫ້ໂອກາດບຸນໄດ້ທຳງານ. ຫາກໃຜສົນໃຈເປັນເຈົ້າພາບກະຖິນ ຫຼື ເດີນທາງໄປທອດກະຖິນຮ່ວມກັນ, ບໍ່ມີປັດໄຈກໍເອົາໂຕໄປ. ຖ້າໂຕບໍ່ໄປ ກໍສົ່ງປັດໄຈ. ຫຼື ຖ້າເປັນໄປໄດ້ ຢາກໄດ້ບຸນເຕັມປ່ຽມ ກໍມາທັງໂຕທັງໃຈ. ໃຜທຳກໍບໍ່ທໍ່ເຮົາທຳເອງ. ຄົນເຮັດຄົນນັ້ນໄດ້, ຄົນໃດປື້ມກໍທັບທະວີຄູນ. ອະນຸໂມທະນາບຸນລ່ວງໜ້າເດີ້.